ສະບາຍດີກັນເດີພີ່ນ້ອງ ເປີດມາທັກທາຍສະບາຍດີກັນອີກເທື່ອໜຶ່ງ. ພີ່ນ້ອງ ສຸດທ້າຍຕາຂຽວກໍມີວັນນີ້. ຕາຂຽວສັ່ງລົດມາເບີກທີ່ພີ່ນ້ອງ ສັ່ງລົດມາເບີກທີ່ເຮັດນາໃຫ້ໃຫຍ່ ໃນໂຊນທີ່ເຂົ້າມັນບໍ່ງາມຫັ້ນເດ້ພີ່ນ້ອງ ເບື້ອງນັ້ນນະ. ສຳລັບຄ່າຈ້າງ ແມ່ນຕາຂຽວບໍ່ມີເງິນດອກພີ່ນ້ອງ ແຕ່ຕາຂຽວເອົາງົວແລກ ຕີລາຄາງົວ ແລ້ວກະໃຫ້ເຂົາເຈົ້າເຮັດໃຫ້ ບໍ່ຮູ້ວ່າຊິໄດ້ຈັກໄຮ່ພີ່ນ້ອງ. ງົວຂາວເພິ່ນຫັ້ນແຫຼະ ງົວພັນເພິ່ນໂຕໜຶ່ງເນາະ ກໍບໍ່ຮູ້ວ່າຊິເພິ່ນເວົ້າກັນອັນໃດພີ່ນ້ອງ ເຮົາກໍບໍ່ຮູ້ບໍ່ຊາບນຳລາວດອກ. ເບິ່ງລົດໃຫຍ່ພຸ້ນລູກ ເບິ່ງລົດໃຫຍ່ພຸ້ນ. ຄັນຊິອຸ້ມລູກລົງໄປເບິ່ງກະມັນໄກພີ່ນ້ອງ ອຸ້ມໄປອຸ້ມມາອຸ້ມບໍ່ຮອດ ລູກກໍກິນຢາແດ່ ກໍເລີຍບໍ່ຢາກໃຫ້ຕາກແດດ ກໍເລີຍພຸ້ນແຫຼະ ຄັນອັນນັ້ນກໍລູກນອນພຸ້ນແຫຼະ. ໂອ້ ເບິ່ງນະ ຖ່າຍຄລິບນີ້ ຫ່ວຍເນາະ ລົດ ລູກກໍບໍ່ຢູ່ ປວດສະໝອງພີ່ນ້ອງເອີຍ. ອູ້ ຢາກຊິເປັນບ້າຕາຍແລ້ວນີ້ ເຈັບເສັ້ນຄັກ. ຝົນກໍດີດີ. ອຸປະສັກກໍເພີ່ມເຂົ້າມາ ເພີ່ມເຂົ້າມາຕະຫຼອດ ເປັນຕາອຸກ ມີແຕ່ບັນຫາເຂົ້າມາ ເຂົ້າມາເລື້ອຍໆ. ແກ້ອັນໜຶ່ງຍັງອັນໜຶ່ງພີ່ນ້ອງເອີຍ ແກ້ອັນໜຶ່ງພັດຍັງອັນໜຶ່ງ. ເຂົາເບີກໂພນເບີກຫຍັງອອກເປັນນາໄຮ່ໃຫຍ່ເລີຍເດ້ພີ່ນ້ອງ ມັນກໍຊິກວ້າງກວ່າເກົ່າ ເຂົ້າມັນກໍຊິໄດ້ຫຼາຍກວ່າເກົ່າ ຄັນໄດ້ດຳກະ. ຖາມເພິ່ນວ່າ ຄັນເຮັດແລ້ວຊິດຳບໍ່ ຫຼືຊິຫວ່ານ ບໍ່ຮູ້ເພິ່ນວ່າ ດຳເອົາກໍໄດ້ຫຼາຍ ກະແລ້ວເຂົາປູກເບິດລະ. ຄັນຂາຍກໍບໍ່ໄດ້ລາຄາ ພີ່ນ້ອງ ງົວນະ. ເຈົ້າຕູ້ອີນ້ຳອອກນະ. ເຂົາດຸດໂພນອັນນັ້ນເດ້ນະ. ຕົ້ນນະ. ໂພນກົກຄູນ ໂພນອັນເຄືອສະຕັນຫັ້ນນະ ເຂົາອອກ ເຂົາອອກໂລດແຫຼະ. ບັດແລ້ວຈັ່ງລົງໄປເບິ່ງພີ່ນ້ອງ ບັດແລ້ວເຮົາຈັ່ງຄ່ອຍຣີວິວໃຫ້ເບິ່ງໃໝ່ເດີພີ່ນ້ອງ. ຕອນນີ້ເຄຍກັບລູກໆກ່ອນ. ສວຍໂອກາດພີ່ນ້ອງ ສວຍໂອກາດ. ນີ້ພີ່ນ້ອງ ງົວແມ່ຂາວຫັ້ນເດ້. ໂອ້ຍ ມືບາຍເຊືອກງົວ. ນີ້ ບອກວ່າຕໍ່ເອົາຂຶ້ນໃຫ້ຄັນນາໃຫ້ແດ່ເດີວ່າ. ໂອ້ໂຫ ໄດ້ຫຼາຍຕໍ່ເຕີບພີ່ນ້ອງ ຊິໄປເຜົາຖົມຖ່ານ ຕາຈ່ອຍຖົມຖ່ານ. ປາດໂທ້ ສັ່ງຕໍ່ໄດ້ຫຼາຍຈຸໃຈຄັກ. ຕາຂຽວເອີຍ ຊິເອົາລ່ອງນີ້ລົງເລີຍບໍ່ເນາະ? ເອົາເຂດນາໃຫ້ໃຫຍ່ລົງເລີຍພີ່ນ້ອງ. ປາດໂທ້ ບັກຫຼາຍຕໍ່ ຈຸໃຈ ຊ້ຳຊິຖົມຖ່ານພີ່ນ້ອງ. ບໍ່ແມ່ນງ່າຍເດ້ນີ້ພີ່ນ້ອງ. ປ່ຽນກັນສອງຄົນ.ລູກນອນລອຍລົງມາ. ຄືຊິແມ່ນເອົາເຂດນີ້ນີ້ພີ່ນ້ອງ. ເອົາ ຝົນເລີ່ມຕົກແລ້ວ. ຄືຊິເອົາເຊິ່ງນາໄຮ່ໃຫຍ່ນີ້ລົງມາເລີຍ. ຈັກໄຮ່ນີ້ນະ ກະວ່າ ເຮັດຈັກໄຮ່ຫວາ ເລີຍຈັກໄຮ່ ສອງໄຮ່. ເຂດໃດ? ເຊິ່ງນີ້ ໄປນີ້. ປາ ເຮັດໄຮ່ບັກໃຫຍ່ເລີຍແມ່ນບໍ່? ພໍຕຳກໍຕຳໃຫ້ເດີ ຕໍນີ້ມັນຫຼາຍນີ້. ຂຶ້ນແລ້ວຕຳອອກໃຫ້ນຳແດ່ເດີ. ຊິເອົາໄປຖົມຖ່ານຕໍ່ ຢ່າເອົາດິນຖົມໄວ້ໄດ໋. ປາ ຊິເຮັດສອງໄຮ່ບັກໃຫຍ່ເລີຍພີ່ນ້ອງ ເຂດພຸ້ນ ລາວຊິເຮັດສອງໄຮ່ບັກໃຫຍ່ ໂອ້ໂທ້. ກະຂຶ້ນພີ່ນ້ອງ ໄດ້ຍິນເພິ່ນແວ່ວໆວ່າ ໄດ້ຍິນເພິ່ນແວ່ວໆ ເພິ່ນເວົ້າກັບລູກສາວຫຼ້າ ເພິ່ນວ່າ ເຮັດໄວ້ໃຫ້ລູກສາວຫຼ້າ ເພິ່ນວ່າ ຄວາມໝາຍວ່າ ເປັນພູດຂອງອັນມູນແມ່ມູນພໍ່ແບບຊີ້ນະພີ່ນ້ອງ. ຄືມຶງລ້ຽງກູກໍໄດ້ເພິ່ນວ່າ ຄືມຶງບໍ່ລ້ຽງກູກໍບໍ່ໄດ້ເພິ່ນວ່າ ຄັນໃຜລ້ຽງກູກໍ ເວົ້າງ່າຍໆກໍໃຜລ້ຽງພໍ່ລ້ຽງແມ່ກໍໄດ້ວ່າຊີ້ຊະພີ່ນ້ອງ. ຕາມເພິ່ນວ່າ ຫາກຊິເປັນຄືເພິ່ນວ່າຫຼືບໍ່ ແລະຕົວຈິງກໍບໍ່ຮູ້ເນາະ. ອັນນີ້ກໍໄດ້ຍິນເພິ່ນເວົ້າກັບລູກສາວຫຼ້າເພິ່ນ. ຫາກເພິ່ນກໍບໍ່ມັນໄດ້ແບ່ງເປັນຊິ້ນເປັນສ່ວນດອກພີ່ນ້ອງ ໄດ້ຍິນແຕ່ເພິ່ນເວົ້າຈັ່ງຊັ້ນ. ເພິ່ນເອົາງົວແລກໄດ້ສອງໄຮ່ ປາໂທ້ ສອງໄຮ່ກໍໄຮ່ບັກໃຫຍ່ ແມ່ເຈົ້າເອີຍ. ສອງໄຮ່ນາໄຮ່ໃຫຍ່ ເພິ່ນຄືຊິເລັງໃສ່ເຂດອັນ ເຂດສົນນາໄຮ່ໃຫຍ່ເລີຍຫັ້ນນະພີ່ນ້ອງ. ເຂດນາໄຮ່ໃຫຍ່ສອງໄຮ່ນະ ຄືຊິເຊິ່ງລົງໄປເລີຍຫັ້ນ ເພິ່ນຄືຊິເລັງໄປໃສ່ຫັ້ນ ເພິ່ນຄືຊິເລັງລົງໄປໃສ່ຫັ້ນເລີຍ. ຈັ່ງໃດກໍຝາກເບິ່ງຝາກຊົມຝາກເປັນກຳລັງໃຈແດ່ເດີພີ່ນ້ອງເດີ. ພິ່ນຊິເຮັດໄວ້ໃຫ້ລູກສາວຫຼ້າ ບໍ່ລູກສາວຫຼ້າກະລູກສາວກົກ ປະມານນີ້ແຫຼະພີ່ນ້ອງ. ໃຜລ້ຽງພໍ່ລ້ຽງແມ່ກະໄດ້ ເພິ່ນວ່າ. ຝົນມາແລ້ວພີ່ນ້ອງ ຫຍັງກະບໍ່ແນ່ນອນດອກເນາະພີ່ນ້ອງເນາະ. ອັນນີ້ແມ່ນຕາມຄາດຄະເນ ຕາມລາວເວົ້າ ພີ່ນ້ອງ ເຮົາກະເວົ້າຕາມລາວເວົ້າ. ຈັ່ງໃດກະຝາກເບິ່ງ ຝາກຊົມ ຝາກເປັນກຳລັງໃຈແດ່ເດີພີ່ນ້ອງ. ຝົນຕົກແລ້ວໄປກູ້ເຄື່ອງໃຫ້ຍິງແມ່ກ່ອນ. ທີ່ນອນເອົາອອກໄປຕາກ.